ປະທານເນັດແທັກ ຊັກບິນ ຖືກຈັບ ຖານສໍ້ໂກງເງິນຄຣິບໂຕ 30,000 ບັນຊີ, ຊັບສິນ 900 ຕື້ດົງຖືກອາຍັດ. ເພຈຂ່າວຫວຽດນາມເນັດລາຍງານວັນທີ 14 ຕຸລາ 2025 ວ່າ ອົງການສືບສວນສອບສວນຕຳຫຼວດນະຄອນຮ່າໂນ້ຍ ໄດ້ອອກຄຳສັ່ງດຳເນີນຄະດີ, ສັ່ງຟ້ອງຜູ້ຖືກຫາ ແລະ ກັກຂັງຊົ່ວຄາວທ່ານ ຫງວຽນ ວາບິງ ຊັກບິນ ປະທານສະພາບໍລິຫານກຸ່ມບໍລິສັດເນັດແທັກ ໃນຂໍ້ຫາສໍ້ໂກງເອົາຊັບ ແລະ ລະເມີດຂໍ້ກຳນົດກ່ຽວກັບບັນຊີທີ່ກ່ຽວຂ້ອງກັບໂຄງການເງິນຄຣິບໂຕ ແອນເທັກ ຈົນສົ່ງຜົນກະທົບຄັ້ງໃຫຍ່ຕໍ່ວົງການເຕັກໂນໂລຊີ ແລະ ທຸລະກິດຂອງຫວຽດນາມ. ຜົນການສືບສວນຂອງເຈົ້າໜ້າທີ່ເປີດເຜີຍວ່າ ທ່ານ ຫງວຽນ ວາບິງ ພ້ອມດ້ວຍຜູ້ຮ່ວມກໍ່ຕັ້ງ ໄດ້ຖອນເງິນຈາກບັນຊີຂອງນັກລົງທຶນປະມານ 30,000 ບັນຊີ ໃນໂຄງການແອນເທັກ ເຊິ່ງເປັນການສໍ້ໂກງເອົາຊັບຈຳນວນຫຼວງຫຼາຍ. ເງິນເຫຼົ່ານີ້ຖືກໂອນເຂົ້າເປັນຂອງສ່ວນຕົວ ແລະ ບໍລິສັດຕ່າງໆໃນເຄືອເນັດແທັກ ເພື່ອນຳໃຊ້ທີ່ບໍ່ຖືກຕ້ອງຕາມຈຸດປະສົງ. ເຈົ້າໜ້າທີ່ໄດ້ດຳເນີນການອາຍັດ ແລະ ຍຶດຊັບສິນຕ່າງໆຂອງກຸ່ມຜູ້ຖືກຫາ ລວມມູນຄ່າປະມານ 900 ຕື້ດົງ, ປະມານ 152 ຕື້ກີບ. ຊັບສິນປະກອບມີ ຄຳ, ເງິນຕາຕ່າງປະເທດ, ໃບຕາດິນ 18 ໃບ, ລົດສອງຄັນ, ພ້ອມດ້ວຍເອກະສານທີ່ກ່ຽວຂ້ອງ. ທ່ານ ບິງ ເປັນທີ່ຮູ້ຈັກຂອງຄົນທົ່ວໄປໃນນາມ ປາສະຫຼາມເຕັກໂນໂລຊີ ທີ່ເລີ່ມຕົ້ນຈາກວົງການໄອທີດ້ວຍເງິນຈຳນວນໜ້ອຍ, ຈົນສ້າງຕັ້ງກຸ່ມບໍລິສັດເນັດແທັກທີ່ມີມູນຄ່າທຶນສູງ ແລະ ຖືກປຽບທຽບເປັນອາລີບາບາຂອງຫວຽດນາມ. ກ່ອນຈະມີບັນຫາແອນເທັກ, ກຸ່ມເນັດແທັກໄດ້ດຳເນີນການຫຼຸດຕົ້ນທຶນຈົດທະບຽນ 500 ຕື້ດົງ ລົງເຫຼືອພຽງ 4 ຕື້ດົງ ແລະ ບໍລິສັດເງິນເລື່ອງ, ບໍລິສັດລູກດ້ານຟິນເທັກ ກໍໄດ້ຫຼຸດຕົ້ນທຶນລົງ 85 ເປີເຊັນ. ຊັກບິນ ໂດດເດັ່ນໃນລາຍການຊັກແທັກຂອງຫວຽດນາມ ດ້ວຍລີລາທີ່ຊື່ສັດ ແລະ ເດັດດ່ຽວ, ພ້ອມຄຳເວົ້າທີ່ກາຍເປັນກະແສສັງຄົມເຊັ່ນ ນ້ອງຂໍຮ້ອງອ້າຍ ຢ່າຕັ້ງລາຄາແບບເຫີນເວຫາ ແລະ ປັດຊະຍາວ່າ ການເຮັດທຸລະກິດຕ້ອງຊອກຫາເສັ້ນທາງຫຼັກເພື່ອຄວາມຍືນຍົງ. ເຖິງຢ່າງໃດກໍຕາມ, ມີລາຍງານວ່າ ຈຳນວນໂຄງການທີ່ໄດ້ເຊັນສັນຍາໃນລາຍການນັ້ນ ໄດ້ຮັບການອະນຸມັດເງິນຕົວຈິງພຽງແຕ່ສ່ວນໜ້ອຍເທົ່ານັ້ນ. ເນັດແທັກໄດ້ຂະຫຍາຍເປັນລະບົບນິເວດດິຈິຕອນທີ່ມີຫຼາຍກວ່າ 20 ບໍລິສັດ. ທ່ານ ບິງ ຍັງເຄີຍຂະຫຍາຍທຸລະກິດໄປສູ່ຂົງເຂດອະສັງຫາລິມະຊັບເຕັກໂນໂລຊີຜ່ານເນັດແລນ. ຢ່າງໃດກໍຕາມ, ຂໍ້ມູນສະແດງໃຫ້ເຫັນວ່າ ບໍລິສັດຈຳນວນຫຼວງຫຼາຍທີ່ເພິ່ນເຄີຍເປັນຜູ້ຕາງໜ້າທາງກົດໝາຍໃນໄລຍະປີ 2012 ຫາປີ 2020 ໄດ້ຢຸດການເຄື່ອນໄຫວ ຫຼື ຖືກຍຸບເລີກແລ້ວ. ຄະດີນີ້ກຳລັງໄດ້ຮັບຄວາມສົນໃຈຂອງປະຊາຊົນຢ່າງກວ້າງຂວາງ ແລະ ກາຍເປັນຕົວຢ່າງສຳຄັນໃນການບັງຄັບໃຊ້ກົດໝາຍໃນຂົງເຂດເຕັກໂນໂລຊີ ແລະ ການເງິນດິຈິຕອນ.